ງານດັ່ງກ່າວແມ່ນຈະໄດ້ຈັດຂຶ້ນທີ່ນາຄາມໍ ພາກຊັນ ນະຄອນຫຼວງວຽງຈັນ ເພື່ອຊິງຂັນເຈົ້າຄອງນະຄອນຫຼວງວຽງຈັນ ພ້ອມກັບຊິງເງິນລາງວັນສູງເຖິງ 50 ລ້ານກີບ, ເຊິ່ງປັດຈຸບັນໄດ້ເປີດຮັບສະໝັກແລ້ວ ນັບແຕ່ມື້ນີ້ຈົນໄປເຖິງວັນທີ 13 ທັນວານີ້, ມີທັງໝົດຫົກລຸ້ນຄື U17 ປີ ທີມຊາຍ ເກີດບໍ່ເກີນປີ 2008, U19 ປີ ທີມຊາຍ ເກີດບໍ່ເກີນປີ 2006, U21 ປີ ທີມຊາຍ ເກີດບໍ່ເກີນປີ 2004, ລຸ້ນມືສະໝັກຫຼິ້ນທີມຊາຍ ຈຳກັດບໍ່ໃຫ້ມີນັກກິລາທີ່ຜ່ານກິລາແຫ່ງຊາດປີ 2022 ຊຽງຂວາງເກມ ແລະ ກິລາແຫ່ງຊາດປີ 2025 ນະຄອນຫຼວງວຽງຈັນເກມ, ລຸ້ນທົ່ວໄປທີມຊາຍ ແລະ ລຸ້ນທົ່ວໄປທີມຍິງ. ສຳລັບຄ່າສະໝັກ U17 ປີ ທີມຊາຍ, U19 ປີ ທີມຊາຍ ແລະ U21 ປີ ທີມຊາຍ ທີມລະ 350,000 ກີບ, ໄດ້ຊຸດແຂ່ງຂັນທີມລະສີ່ຊຸດ ແລະ ຄ່າສະໝັກລຸ້ນມືສະໝັກຫຼິ້ນທີມຊາຍ, ລຸ້ນທົ່ວໄປທີມຊາຍ ແລະ ລຸ້ນທົ່ວໄປທີມຍິງ ແມ່ນທີມລະ 500,000 ກີບ, ໄດ້ຊຸດແຂ່ງຂັນທີມລະສີ່ຊຸດ, ເຊິ່ງສາມາດແຄປໜ້າໃບສະໝັກ ແລະ ສົ່ງເປັນໄຟລ໌ຮູບໄດ້ເລີຍ. ເອກະສານກວດກ່ອນລົງແຂ່ງຂັນແມ່ນປະກອບມີພາສປອດ, ບັດປະຈຳຕົວ, ສຳມະໂນຄົວຢ່າງໃດຢ່າງໜຶ່ງສະບັບແທ້ ແລະ ກົດລະບຽບການແຂ່ງຂັນຈະນຳໃຊ້ກົດ 3x3 ຂອງສະຫະພັນກິລາບານບ້ວງສາກົນເທົ່ານັ້ນ. ນອກນັ້ນ, ພາຍໃນງານຄັ້ງນີ້, ນອກຈາກຈະໄດ້ຊົມການແຂ່ງຂັນບານບ້ວງແລ້ວ, ຍັງໄດ້ຮັບຊົມການເຕັ້ນໂຊ ເຊຍລີດເດີ ທີ່ຈະມາຮ່ວມສ້າງສີສັນບັນຍາກາດໃຫ້ຟົດຟື້ນມ່ວນຊື່ນ ແລະ ມີບູດອາຫານທີ່ຫຼາກຫຼາຍໄວ້ຄອຍບໍລິການໃນຕະຫຼອດໄລຍະຂອງການແຂ່ງຂັນ ກໍຄືວັນທີ 17 ຫາ 21 ທັນວາທີ່ຈະມາເຖິງນີ້.